ແບບຕັດຫຍິບເສື້ອຜ້ານີ້ແມ່ນມີຢູ່ສອງສາຂາເນາະ ກໍຄືສາຂາຕັດຫຍິບ ແລ້ວກໍສາຂາເສີມສວຍ. ການປະຕິບັດຫຼັກສູດນີ້ແມ່ນເຮົາກໍມີຢູ່ສີ່ຫຼັກສູດເນາະ. ຫຼັກສູດທີໜຶ່ງກໍຄືຫຼັກສູດ 12+2 ກໍຄືຮຽນຈົບ ມ.7 ແລ້ວກໍມາຮຽນ 2 ປີ ຈະໄດ້ໄປປະກາດຢູ່ເປັນຊັ້ນກາງເນາະ. ແລ້ວກໍຫຼັກສູດທີສອງນີ້ແມ່ນຫຼັກສູດ 3 ປີ ກໍຄືຮຽນຈົບ ມ.4 ແລ້ວມາຮຽນຕໍ່ 3 ປີ ກໍເປັນຫຼັກສູດທີ່ວ່າຈະໄດ້ໃບປະກາດຊັ້ນກາງນີ້ທຽບເທົ່າເນາະ. ອັນນີ້ແມ່ນຫຼັກສູດທີສອງ ແລະ ຫຼັກສູດທີສາມນີ້ແມ່ນຫຼັກສູດຂອງໂຄງການ 41 ແລ້ວກໍ 42. ສຳລັບ 41 ນີ້ແມ່ນຈະຮຽນຢູ່ 3 ເດືອນ ແລ້ວກໍ 42 ຮຽນຢູ່ 6 ເດືອນ. ສິ່ງທີ່ພົ້ນເດັ່ນຢູ່ໃນພາກວິຊານີ້ແມ່ນນັກສຶກສາຈະມີຄວາມກະຕືລືລົ້ນຫ້າວຫັນໃນການອອກແບບເສື້ອເນາະ ອອກແບບຊຸດຜູ້ຍິງແຟຊັ່ນ. ສຳລັບວັດຖຸອຸປະກອນຢູ່ໃນພາກວິຊາກໍມີຄວາມທັນສະໄໝສົມຄວນເນາະ. ໃນປັດຈຸບັນນີ້ເຮົາກໍໄດ້ໃຊ້ຈັກອຸດສາຫະກຳເນາະ ຈັກທີ່ທັນສະໄໝ ບໍ່ວ່າຈັກຫຍິບກໍຄືຈັກແຊັກເນາະ ແລ້ວກໍການໃຊ້ອຸປະກອນນັບຕັ້ງແຕ່ການລີດ ການຕັດຂຶ້ນໄປເນາະ. ມາຮຽນຢູ່ນີ້ກໍໄດ້ຫຼາຍຢ່າງ ການຫຍິບເສື້ອ ເສື້ອຍິງ ເສື້ອແຟຊັ່ນ ສິ້ນ ແລ້ວກໍເປັນສົ້ງ ເປັນກະໂປງ ເປັນເສື້ອຊາຍ ເສື້ອເຊຟາຣີ ເຮົາກໍໄດ້ຮຽນມາແລ້ວ. ຫຼັງຈາກທີ່ຮຽນຈົບຈາກໂຮງຮຽນນີ້ເນາະ ໄປເນາະ ກໍໄປຕັ້ງຮ້ານປະກອບເປັນອາຊີບ.